ເບິ່ງພວກເຈົ້າ ໝາກພ້າວສົດອອກຈາກຕົ້ນ. ໝາກກ້ວຍພວກເຈົ້າ ໝາກກ້ວຍສົດໆ ເປັນຄົນປ່າ ເປັນທາຊານ. ຂ້ອຍເປັນທາຊານ ຂ້ອຍມາເອົາໝາກກ້ວຍ. ໜັກເດີບາດນີ້. ປີ້ງມັງກະຫຼາມສົດໆ ເຈົ້າ. This is how they make sticky rice, bamboo sticky rice. ຈາກເຮັດແລ້ວຈະງາມແບບນີ້. ໃຈເດີ ໃຈເດີແມ່ຄ້າ. ບາຍ ຂອບໃຈ. Alright, today we are take time out from city side. So today we are at countryside. ອູ້ ເບິ່ງຕົ້ນໝາກກ້ວຍ ມັນໜັກຫຼາຍລະມັນຫັກ. ອູ້ ໝາກກ້ວຍສົດ. ດິນລາວກໍກວ້າງຢູ່ຕົວ ຫາສິນໄຄ. ມາຢືນຊົມສວນ. Green papaya. ປູກສວນ ເພິ່ນເຮັດສວນ. ເພິ່ນກໍປວກ ເພິ່ນກໍມາປູກລະ ປູກຜັກຂາຍ. ວັນເສົາວັນອາທິດກໍອອກມາ ສຸກເສົາ ສຸກຕອນແລງ ເລີກການແລ້ວກໍມັນອອກມາ. ດີເດ້ນີ້ນະ ດິນງາມໆ ປູກຜັກ. Butterfly. ອາກາດດີດີ ແມງກະບີ້ ແມງກະບີ້ບິນໄປບິນມາ Butterfly. You can hear the voice of the birds. So peaceful, and look at the all natural butterfly and all organic gardening. Okay, hope you enjoy. ຜິດ. ຄືບໍ່ປີນຂຶ້ນຫວາ? ໂຕນັ້ນກໍພໍດີ ໜວດມັນອ່ອນໆ. Yeah. ເອົາໂຕໜວດອ່ອນເນາະ. ໂຕທີ່ວ່າຢູ່ບໍ່ທັນໄດ້ຕັດຫັ້ນນະ. ພໍດີແຊບ ເຮົາໄດ້ກິນໜວດມັນຫັ້ນນະ. ເວລາເກາະລົງມັນແຕກ. Yeah ເຮົາກໍເອົາໂຕນັ້ນຫັ້ນນະ ພໍດີນະ ເອົາໂຕເຈົ້າບໍ່ທັນໄດ້ເຈາະຫັ້ນນະ. ແສງນີ້ ເພາະວ່າມັນນັ້ນ ພໍດີໜວດມັນອັນນັ້ນ. ປີນຂຶ້ນຄືລິງ. ໂອ້ ຂຶ້ນບໍ່ໄດ້ລະເຮົານີ້. ແຕ່ກີ້ໄດ້ຢູ່. ຂຶ້ນໄດ້. ຕອນພວກເອື້ອຍມີຕົ້ນໝາກພ້າວ ພວກເອື້ອຍຍັງຂຶ້ນໄດ້. ດຽວນີ້ຂຶ້ນບໍ່ໄດ້ແລ້ວຫວາ ຢ້ານຄວາມສູງ. ແສງມັນຈະແກ່. ໂອ້ ຄືຊິພ້າວສົດອອກຈາກຕົ້ນ. ແຊບ. ໂອ້ ໝາກກ້ວຍພວກເຈົ້າ ໝາກກ້ວຍສົດໆ. ເປັນຄົນປ່າ ເປັນທາຊານ. ຂ້ອຍເປັນທາຊານ ຂ້ອຍມາເອົາໝາກກ້ວຍ. ໜັກເດີບາດນີ້. ເອົາມາພີ້ ເອົາມາພີ້ ມາ ມາພວກເຈົ້າ. ເອົານ້ຳໄປກິນຊິ ເພື່ອນມັນ ເດີ ບໍ່ໄດ້ກິນເດີ. ມາ ວັນນີ້ມາກິນໝາກພ້າວຕໍ່. Cheers. ແຊບຫຼາຍ. ນວນມັນບໍ່ເຈົ້າ ນວນ ນວນມັນ. ບໍ່ ຜັກໄປລວກຫວານຈຸກ. ຮະ ໂອເຄ ຜັກໄປລວກຫວານຈຸກກິນນະ. ກິນ ກິນດຽວ ລາວຊິເກັບ. ລາວວ່າເກັບຜັກໄປລວກບໍ່? ຜັກອັນເດີ ກິນບໍ່ເປັນຕົວເຮີ້ຍ. ຢູ່ພຸ້ນກໍມີ ພຸ້ນກໍມີຕະຫຼາດເອເຊຍ. ເອົາລະເນາະ ແຊບ ແຊບແລ້ວບໍ່? ແຊບບໍ່ດອກປ້າ? ເອົາບໍ່ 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 ຊິ ພໍແລ້ວ. ໂອ້ ຕຳດູຕຳກັນ ນ້ອງບໍ່ຢາກ ເຫັນວ່າຂ້ອຍກິນແລ້ວກໍໄດ້. ກິນແລ້ວບໍ່ຢາກ ງານໆ ກໍຊິ ຢາກເດ້ ທີ່ມັນກອບໆຫັ້ນນະ ເພິ່ນວ່າ ອີ່ມ ອີ່ມແລ້ວບໍ່ຢາກເລີຍເວີຍ. ຢາກບໍ່? ພຸ້ນບໍ່? ເກັບຢູ່ພຸ້ນບໍ່? ຢູ່ສວນ ອັນນ່າ ນວນ ນວນໂຕເອື້ອຍກິນຫັ້ນ ຜ່າໃຫ້ແດ່ເດີ ເຄິ່ງຄັງ ຜ່າໃຫ້ແດ່ ມັນຈະແຊບ ກິນນ້ຳມັນເບິດລະ. ເກັບຈັ່ງຊີ້ຕົວະເນາະ. ຕອນນີ້ຊາວສວນຊິມາເກັບຜັກໄປລວກ. ເອົາໄດ້ລະ ຈົດໄວ້ກ່ອນ. ນີ້ ຖ່າຍແບບນີ້. ຜັກຫຍັງຮູ້ບໍ່? ເຂົາເອີ້ນຫຍັງ? ຜັກຫໍ່ຫຳ. ແລ້ວເຂົາຈະເອີ້ນຜັກຫໍ່ຫຳ ໂອເຄ. The wrapper ball. ກິນແລ້ວ sleeping. ກິນແລ້ວນອນຫຼັບຝັນດີ. ຜັກຫໍ່ຫຳ. ຟັງແລ້ວໜ້າກຽດ. ພາສາລາວເອີ້ນວ່າຜັກຫໍ່ຫຳພວກເຈົ້າ. ພາສາອາເມລິກາ wrapper. Rebel boy, I think. ຄັ້ງແລກໄດ້ຍິນ. Nobody ແມ່ນ ຕົ້ນສະຕໍເບີຣີ ດຽວກໍມາຖາມກັນວ່າ ຕົ້ນສະຕໍເບີຣີວ່າຊັ້ນ. ແມ່ນ ບໍ່ແມ່ນ ເພິ່ນຫຼົງກັນວ່າ. ມັນເປັນຈັ່ງໃດລີແນນ? ມັນເປັນຈັ່ງຊັ້ນແຫຼະ ເວົ້າ ເວົ້າລະໃຫ້ຄືເກົ່າ. ເອີຍ ລະນ້ອຍ ເພິ່ນກ່ອນ ມັນຂຽນໄປກ່ອນ ງາມຢູ່ຄືເກົ່າ. ເອົາ ໄດ້ແລ້ວຕິບໍ່? ແດດກ້ອງບໍ່ເບິ່ງຂ້ອຍເລີຍ. ຫົວສັກ ຫົວສັກ ໂອ້ຍ ຕື່ນເດ້. ປ້າ ມັນຫັກເຄິ່ງເລີຍ. ບໍ່ເອົາໄປຫຼາຍຫຍັງ. ໂອເຄ ຈຸອາ ຈຸອາຄິດຮອດແລ້ວບໍ່? ເອື້ອຍລະນ້ອຍກິນແລ້ວ ລາວບໍ່ກິນອີ່ມແລ້ວ ລາວບໍ່ຢາກ. ສົດໆ ຕຳບັກຫຸ່ງສົດໆໃຫ້ກິນ. ບິດອອກມາຈາກຕົ້ນເລີຍ ບັກຫຸ່ງກອບ ບິດມາສົດໆ ບັກຫຸ່ງກະຕຳສູ່ກິນ. ມີໄຂ່ມົດສົ້ມ ແກງໃສ່ປາຄໍ່ນາ ເຮັດແກງປາຄໍ່ໃສ່ມົດສົ້ມ ອາຫານຂອງແທ້ຊາວວັງ ອາຫານຊາວວັງ. ບຸກໆໆຢູ່ພຸ້ນ ກະແຊບຂອງເຈົ້າ. Yummy. ຕອນນີ້ເອົາໄຂ່ປາລົງໝໍ້ແລ້ວກໍກົດບຸກໆໆໆ ເປັນຕາແຊບນີ້ ນ້ຳລາຍໄຫຼລະ. ມັນມີພວກໝູຢອງ ຢອງນຳ. ແກງປາຄໍ່ນາໃສ່ ມີໄຂ່ດ້ວຍນະ ແກງປາຄໍ່ນາໃສ່ໄຂ່ມົດແດງ. ນີ້ປາ ເຜັດໆ ຕຳບັກຫຸ່ງ ກິນເຂົ້ານອກບ້ານ ພາກັນກິນເຂົ້ານອກບ້ານມື້ນີ້ ກິນເຂົ້ານອກບ້ານກ້ອງຕົ້ນໄມ້ ເຢັນໆ. ເບິ່ງຕູ້ນີ້ລາວປີ້ງປາ ປີ້ງປາສົດໆອີກ ປາທຳມະຊາດ ປາທຳມະຊາດເນາະ. ໂອ້ ຕຳກອບໆ ອັນນີ້ຂົມກວ່າຂີ້ ຮະ ປາບອກນີ້ຂົມຂີ້ ປານາບໍ່? ປານ້ອງ ຄໍ່ກະບັກໃຫຍ່ໆ. ເຮືອນໄຟລາວງາມເດ້ ເຮືອນໄຟລາວ. ໂອ້ ຜົມລຸງບຸ້ມປ້ຳລູກຊາຍເຮັດໃຫ້ໂຕລະ ເຮັດໃຫ້ດັງຊື່. ປາປີ້ງສົດໆ ຮ້ອນໆ ກິນເຂົ້ານອກບ້ານມື້ນີ້ ແຟນຊີສ່ຳໃດວ່ານີ້. ແມ່ ເຂົ້າ ມາແມ່ ຫຼາຍແນວ ຫຼາຍແມ່.